ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ, ຖືວ່າບໍ່ໄດ້ພົບກັນດົນເຕີບແລ້ວເນາະ, ບ່າວກິແກ້ວກໍບໍ່ໄດ້ໄປຫາພີ່ນ້ອງເຜົ່າຕອງເຫຼືອງ. ມື້ນີ້ມີຂ່າວດີເນາະ, ຂ່າວດີທີ່ວ່າສາວລີ ແລ້ວກະບຸນຫຼອດ ເພິ່ນຊິມາຢາມບ່າວກິແກ້ວຢູ່ທາງໄຊຍະບູລີພີ້ແຫຼະເນາະ, ວ່າບ່າວບຸນນຳຈະພາມາເນາະ. ດຽວນີ້ກຳລັງຈະເດີນທາງມາແລ້ວ, ດຽວນີ້ເພິ່ນກະແວ່ກິນເຂົ້າຢູ່ທີ່ນ້ຳປຸຍເນາະ. ດຽວມື້ນີ້ເພິ່ນກະຈະຂຶ້ນມາຫາບ່າວກິແກ້ວເນາະ, ພໍດີຈະໄດ້ພາເຂົາເຈົ້າມາທ່ຽວບຸນຊ່ວງເຮືອໄຊຍະບູລີເນາະ, ຖືວ່າໄຊຍະບູລີເຮົາກະມີການຈັດຂັນແຂ່ງເຮືອຍາວເນາະ, ແຂ່ງເຮືອໄວຢູ່ທາງເມືອງໄຊຍະບູລີເນຍ. ຊ່ວງນີ້ກະບ່າວກິແກ້ວບໍ່ໄດ້ໄປແດ່, ກະພໍດີເຂົາເຈົ້າຂຶ້ນມາແດ່ ກະດີໃຈເນາະ, ບຸນຫຼອດຈະໄດ້ມາຫາບ່າວກິແກ້ວແລ້ວເນາະ, ຈະໄດ້ພາທຸກຄົນມາຊົມວິຖີຊີວິດເຂົາເຈົ້າເນາະ, ຖືວ່າມາທ່ຽວ ພາກັນມາຢ້ຽມຢາມຢູ່ທີ່ໄຊຍະບູລີເນາະ, ຈະມາພັກຢູ່ບ້ານເຮືອນບ່າວກິແກ້ວແຫຼະເນາະ. ຈະພາກັນມາຢາມ ແລ້ວກໍມານອນພັກຜ່ອນຢູ່ນີ້ເນາະ, ເພິ່ນກໍຈະເດີນທາງຕໍ່ໄປຫຼວງພະບາງເນາະ. ຊັ້ນກໍຈະໄດ້ຕິດຕາມກັນເນາະ ໃນມື້ນີ້, ດຽວຈະລົງຄລິບໃຫ້ເບິ່ງຕໍ່ໄປໃນ EP ຕໍ່ໄປເນາະ. ພົບກັນຕໍ່ໄປທຸກຄົນ. ສະບາຍດີທ່ານຜູ້ຊົມເນາະ, ພາບບັນຍາກາດໃນຍາມເຊົ້າເດີພີ່ນ້ອງເອີຍເນາະ. ສາວລີສາວຕິກເພິ່ນກິນເຂົ້າກິນນ້ຳ ແລ້ວກໍກຽມຈະເດີນທາງໄປທີ່ພຸ້ນແຫຼະພີ່ນ້ອງ. ມື້ນີ້ຈະໄປພັກຢູ່ທີ່ແຂວງໄຊຍະບູລີເຮົາພີ່ນ້ອງເນາະ, ເຂດບ້ານດອນໃໝ່ເດີພີ່ນ້ອງເອີຍເນາະ, ບ້ານດອນໃໝ່ ບ້ານສີເມືອງພີ່ນ້ອງເອີຍ. ຈະໄປພັກຢູ່ເຮືອນອ້າຍກິແກ້ວເນາະພີ່ນ້ອງເນາະ, ເນາະ ໄປພັກເຮືອນອ້າຍກິແກ້ວ, ຫາອ້າຍກິແກ້ວ ແລ້ວກະເຮືອນເອື້ອຍແກ້ວພີ່ນ້ອງເອີຍເນາະ, ເປັນເອື້ອຍຮັກອ້າຍຮັກພີ່ນ້ອງເອີຍ. ເພິ່ນຈະໃຫ້ທາງອັນນັ້ນເນາະ ໃຫ້ບ່າວບຸນນຳພັກຢູ່ທີ່ນັ້ນ. ບາງເທື່ອກໍຊິໄດ້ໄປຢາມພໍ່ກັບແມ່ຕື່ມພີ່ນ້ອງເອີຍເນາະ, ດຽວວ່າກັນໄປ. ແຕ່ວ່າທີ່ແນ່ໆຄືມື້ນີ້ວັນທີ 5 ເນາະພີ່ນ້ອງເນາະ, ແມ່ນບໍ່ແມ່? ມື້ນີ້ວັນທີຫຍັງເກາະ? ມື້ນີ້ວັນທີ 5 ນີ້. ເອົາ ວັນທີ 4 ເນາະ. ມື້ນີ້ວັນທີ 4 ພວກເຮົາກໍໄດ້ພັກຢູ່ທີ່ບ້ານພັກຂອງປ້າແວ່ນພີ່ນ້ອງເອີຍເນາະ, ຢູ່ທາງບ້ານນ້ຳປຸຍ. ຕື່ມຈັກໜ້ອຍພວກເຮົາກໍຈະໄດ້ເດີນທາງຂຶ້ນໄປພັກຢູ່ໄຊຍະບູລີ. ສາວລີເພິ່ນຢາກເຫັນອັນຫຍັງເກາະ ຂົວນາຕາກນີ້, ຢາກເຫັນຂົວນາຕາກເນາະ. ພີ່ນ້ອງເອີຍ ເພິ່ນຢາກເຫັນຂົວນາຕາກ, ເຫັນບ່າວບຸນນຳໄປຊຸມນັ້ນ ບໍ່ໄດ້ເອົາໄປນຳ. ພີ່ນ້ອງ ປະມານ 4 ໂມງແລງເດີ 4 ໂມງແລງເຈີກັນຢູ່ທີ່ຂົວນາຕາກເນາະ. ຂົວນາຕາກ ບ້ານນາຕາກ ເມືອງໄຊຍະ ແຂວງໄຊຍະບູລີ ພີ່ນ້ອງເອີຍ. ເພິ່ນຢາກໄປເຫັນອັນຂົວພີ່ນ້ອງເອີຍ. ບ່າວບຸນນຳໄປຊຸມນັ້ນ ເພິ່ນວ່າຢາກໄປ. ມື້ແລງເຈີກັນພີ່ນ້ອງ 4 ໂມງເດີ. ສ່ວນສາວລີຈະໄປທ່ຽວ ແລ້ວກໍຊິມີຢາຂອງສາວລີຕິດລົດຕິດລາງໄປນຳເດີພີ່ນ້ອງເນາະ. ນັດເຈີກັນເດີ ຢູ່ສົ້ນຂົວບ້ານນາຕາກເດີພີ່ນ້ອງ. ມື້ແລງເນາະ ສາວລີເພິ່ນຈະໄປຫຼິ້ນນຳພີ່ນ້ອງບ້ານນາຕາກເຮົາກັບສາວຕິກເນາະ. ແລະໄປນີ້ບ່າວບຸນນຳກໍຈະໄດ້ແວ່ແຕ່ລະຄົນແຕ່ລະຄົນພີ່ນ້ອງ ໄປແວ່ເບິ່ງ ມີຫຼານນ້ອຍຄົນໜຶ່ງເພິ່ນເປັນພິການພີ່ນ້ອງເນາະ, ເປັນໄຂ້ຊັອກ ແລະເປັນອຳມະພາດເບາະເນາະ. ເພິ່ນວ່າໄດ້ກິນຢາ ເປັນມາ 7 ເດືອນແລ້ວພີ່ນ້ອງເອີຍ, ແຕ່ວ່າກິນຢາບ່າວບຸນນຳໝົດໄປແລ້ວຫ້າຖົງ, ເພິ່ນກະຄານໄດ້ດີໄດ້ ແຕ່ວ່າບໍ່ທັນສົມບູນ. ສະນັ້ນ ທາງແມ່ເພິ່ນໄດ້ໂທຫາບ່າວບຸນນຳວ່າໃຫ້ໄປເບິ່ງແດ່ເນາະ. ແລ້ວເພິ່ນກໍຊິເອົາຢານຳບ່າວບຸນນຳຢູ່ທີ່ຫຼັກ 14 ພີ່ນ້ອງເອີຍເນາະ. ຫຼັກ 14 ບ່າວບຸນນຳກໍຈະໄດ້ໄປແວ່ຫັ້ນໄປເບິ່ງ ແລ້ວກໍຈະໄປແວ່ທາງໄຊຍະເຮົາຕື່ມຄົນໜຶ່ງເນາະ, ເປັນສາວອາຍຸ 15 ປີ ພີ່ນ້ອງເອີຍເນາະ, ຖືວ່າໄປປົວໃສກໍບໍ່ດີ ກິນຢາຂອງພວກເຮົາກະຟື້ນຂຶ້ນມາໄດ້ພີ່ນ້ອງເອີຍ. ກະ ໂອ້ຍ ພີ່ນ້ອງເອີຍ ດີໃຈເນາະ, ຈະໄດ້ໄປແວ່ຢູ່ທາງສາມແຍກເຂົ້າອັນທາງເວັນເມືອງນະພີ່ນ້ອງເອີຍເນາະ, ຢູ່ສາມແຍກອັນໄປທາງອັນໜູນານະພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເນາະ, ຕື່ມຈັກໜ້ອຍພວກເຮົາກໍຈະໄດ້ເດີນທາງພຸ້ນແຫຼະພີ່ນ້ອງ, ເຄື່ອນໄປ ເຄື່ອນໄປ ເຄື່ອນໄປເນາະ. ມື້ອື່ນກໍນອນ ມື້ຄ່ຳນີ້ນອນຢູ່ໄຊຍະ, ມື້ອື່ນກໍຊິກຽມເດີນທາງໄປທາງຫຼວງພະບາງພີ່ນ້ອງເອີຍເນາະ. ກໍຊິໄດ້ໄປແວ່ຕະຫຼາດອັນນັ້ນເດີ ເພາະວ່າມີ FC ນັດຢູ່ທາງຕະຫຼາດບ້ານ ຕະຫຼາດເມືອງນານພີ່ນ້ອງເອີຍເນາະ. ຕະຫຼາດເມືອງນານ ບ່າວບຸນນຳກັບສາວລີຈະໄດ້ແວ່ເດີ. ພີ່ນ້ອງເຜົ່າຕອງເຫຼືອງເຮົາໄດ້ແວ່ພີ່ນ້ອງເອີຍ. ຕະຫຼາດເມືອງນານເນາະ, ແລ້ວກໍກ້າວໄປຫາຊຽງເງິນ ບ້ານດອນໂມ ແລ້ວກໍກ້າວໄປຫາທາງນະຄອນຫຼວງພະບາງພີ່ນ້ອງເອີຍ. ເພາະວ່າຈະໄດ້ມີຫຼາຍຢ່າງຫຼາຍວຽກເດ້ພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເອີຍ ຝາກໄລຝາກແຊແດ່ເດີ. ທ່ານໃດທີ່ຢາກກຽມພົບກັບສາວລີມື້ແລງສົ້ນຂົວນາຕາກເດີເນາະ. ສົ້ນຂົວນາຕາກ ເວລາ 4 ໂມງພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.